ມາສຸ່ມຕົ໋ວຟຣີ ເຕີມໄປ 300 ປາຍເພັດ ປະມານແສນປາຍແຫຼະ ບໍ່ແພງ. ອັນນີ້ເປັນໄອດີສຳລອງ ໄອດີທີສອງ ໂຕທີ່ຍັງຂາຍບໍ່ອອກ. ສ່ວນໄອດີສຳລອງ ໄອດີທີໜຶ່ງແມ່ນຂາຍອອກແລ້ວ ໂຕ 6 ລ້ານຫັ້ນ. ສ່ວນໂຕນີ້ແມ່ນໂຕອັນນັ້ນ ສ່ວນໂຕນີ້ແມ່ນໂຕ 3 ລ້ານ ຍັງຂາຍບໍ່ອອກເທື່ອ. ຕອນອັນໂພສໄປມີ 208 ສະກິນ ຕອນນີ້ມີ 219 ສະກິນລະ. ດຽວຈັກໜ່ອຍຈັ່ງຊິອັດຄລິບໂພສຂາຍໃໝ່ ຖ້າສຸ່ມພວກນີ້ແລ້ວກ່ອນ ມັນໜ້າຈະໄດ້ຫຼາຍກວ່ານີ້. ດຽວເຮັດພາລະກິດໃສ່ເພັດກ່ອນ ສຸ່ມໂຕ 200 ເພັດໄປເລີຍ. ເອົ້າ ໄດ້ສະກິນໃໝ່ຫວາ ໄດ້ສະກິນໃໝ່ອີ່ຫຼີ 100 ແຕ້ມ ໄດ້ສອງສະກິນເລີຍ. ຖືວ່າດວງດີຢູ່. ບັດນີ້ໄປເກັບເອົາສະບຽງ ໜ້າຈະໄດ້ຄົບລະ ໃສ່ເພັດໄປ ໄດ້ມາ 48 ໂຕ ແລະ 48 ຕົວ ແລ້ວກະຕົວໂຕນີ້ອີກສອງຕົວ ເພາະວ່າເຮົາເຕີມໄປ 300 ປາຍເພັດໜຶ່ງ ບໍ່ໄດ້ເຕີມຫຼາຍ. ມາສຸ່ມໂຕນີ້ກ່ອນກໍໄດ້ ໂຕນີ້ກະໄດ້ຄືກັນ ເພາະວ່າເຮົາໃສ່ອີກ 100 ເພັດໃນຕູ້ນີ້ ເຮົາກະຊິໄດ້ອີກໂຕນະຮະ. ໃສ່ໄປເລີຍ ໃສ່ໄປເລີຍ. ພໍດີໄດ້ຕົວ ໄດ້ລະຫວ່າ ຍັງເຫຼືອອີກ 10 ເພັດ. ໂຕນີ້ເພັດບໍ່ພໍ ຖ້າໄວ້ມື້ອື່ນຈ້ະ ຈັ່ງສຸ່ມຫຼິ້ນອີກໜຶ່ງເທື່ອ ກໍໜ້າຈະໄດ້ກອບບໍ ຫຼືວ່າໄດ້ອີ່ຫຍັງ ໄດ້ກອບ ຫຼືວ່າໄດ້ສະກິນໂຕໃດໂຕໜຶ່ງນີ້ແຫຼະ ຖ້າເດົາບໍ່ຜິດ. ສ່ວນມາສຸ່ມຕົວຟຣີໂຕນີ້ຫຼິ້ນກ່ອນ. ຄລິບພາກສົດໆເລີຍ ອາດຈະເອີໆໜ້ອຍໜຶ່ງ ບໍ່ໄດ້ຕັດຕໍ່ຄືຕະກີ້ ຂີ້ຄ້ານຕັດຕໍ່ລະ ເພາະວ່າບໍ່ຄ່ອຍໄດ້ເຮັດຄລິບຄືແຕ່ກ່ອນລະ. ດຽວນີ້ສຸ່ມແບບໃດກໍລົງແບບນັ້ນເລີຍ. ເນັ້ນສະບາຍເນາະ ຊ່ວງນີ້ເນັ້ນຊິວໆ. ອັນນີ້ໄອດີສຳລອງ ເຮົາບໍ່ໄດ້ສຸ່ມເອົາຈິງຈັງຄືໄອດີຫຼັກຢູ່ແລ້ວ ຊິສຸ່ມຫຼິ້ນສຸ່ມຫົວຊື່ໆ ໄອດີສຳລອງນີ້ນະ. ສ່ວນໂຕນີ້ມີ 48 ຕົວ ມາລຸ້ນເບິ່ງວ່າຊິໄດ້ຈັກແຕ້ມ. ບໍ່ໄດ້ລຸ້ນເອົາໂຕອັນແສງດາວປະຈຳປີດອກ ເອົາໄປແລກໂຕສະກິນໂຕພວກ 40 ແຕ້ມນີ້ເອົາ ມັນຈຶ່ງໄດ້ຫຼາຍສະກິນ. ເພາະວ່າໄອດີສຳລອງເຮົາບໍ່ໄດ້ເນັ້ນເອົາມາຫຼິ້ນເນາະ ເຮົາຊິໂພສຂາຍຢູ່ແລ້ວຫັ້ນນະ ບໍ່ຮູ້ວ່າຊິເອົາໂຕດີໄປເຮັດຫຍັງ. ຄັນໄດ້ກໍດີ. ໄດ້ອີກ 28 ໄດ້ສະກິນມາເພີ່ມອີກ ສະກິນລູບີ ແມວສາວ ອີກ 10 ແຕ້ມ. ຕອນນີ້ເຫຼືອແປດຕົວສຸດທ້າຍ ສຸ່ມເທື່ອລະໜຶ່ງກໍໄດ້. ແປດຕົວສຸດທ້າຍ ມາເບິ່ງວ່າຊິໄດ້ບໍ່. ຕົວສຸດທ້າຍເບິດ ໄດ້ແຕ່ 168 ແຕ້ມ. ໃສ່ໂຕນີ້ຖິ້ມເລີຍ ເຫຼືອ 20 ເພັດສຸດທ້າຍ ພໍດີໄດ້ 180 ແຕ້ມ. ແລກໄປເລີຍ ມົ້ວໆເລີຍ. ເຮົາເນັ້ນເອົາສະກິນຫຼາຍ ສະກິນຈູຫຼົງໂຕນີ້. ໂຕນີ້ເດແມ່ນຫຍັງ? ໂຕນີ້ແມ່ນສະກິນກຸຊິອອນ. ແຊວໜ້ອຍໜຶ່ງເດີ ມີລູກນ້ອຍຢູ່ນີ້ ເພາະວ່າບໍ່ໄດ້ພາກສຽງເອງຄືແຕ່ກ່ອນຫັ້ນນະ. ເບິ່ງປັດຈຸບັນມີສະກິນຈັກອັນລະ. ເຮົາເນັ້ນເອົາສະກິນເນາະ ຕາມທີ່ເຮົາບອກໄປ ເນັ້ນເອົາສະກິນ. ຕອນນີ້ມີ 226 ສະກິນ ຕອນນັ້ນໂພສໄປ 208 ສະກິນ. ຈັກໜ່ອຍຈຶ່ງໂພສໃໝ່ ຊິໂພສຂາຍໃໝ່ຢູ່ ເພາະວ່າສະກິນມັນເພີ່ມຂຶ້ນມາຫຼາຍໂພດ. ສະກິນເພີ່ມຂຶ້ນມາຕັ້ງວ່າເກືອບ 20 ສະກິນ ເພາະວ່າເຮົາກໍເຕີມເລື້ອຍໆເນາະ. ເຮົາຂາຍບໍ່ໄດ້ ເຮົາກໍເຕີມອັດເຂົ້າເລື້ອຍໆ ບໍ່ໄດ້ປ່ອຍມັນວ່າງ. ແສງດາວເຮົາກໍເຕີມເອົາ. ຈັກໜ່ອຍກໍໄດ້ສະກິນຈາກແສງດາວໂຕອັນເວວ 40 ນີ້ອີກ ແລ້ວກະຢູ່ຮ້ານຄ້າອີກຈັກໜ່ອຍຮອດ 1500 ແຕ້ມ ກະແລກໂຕນີ້ໄດ້ອີກ ໜ້າຈະໄດ້ເພີ່ມມາອີກສອງສະກິນ ພໍດີເປັນ 228 ຕອນນີ້ 226 ກະເພີ່ມມາພໍດີ 20 ສະກິນພໍດີ. ເຮົາເຕີມເລື້ອຍໆ ເຖິງຈະບໍ່ໄດ້ເຕີມຫຼາຍຄືໄອດີຫຼັກກໍຕາມ ແຕ່ກໍຍັງເຕີມຢູ່. ຊິຂາຍລາຄາເກົ່າແຫຼະ ຂາຍ 3 ລ້ານຄືເກົ່າຫັ້ນແຫຼະ. ແລ້ວກໍມີ ເຫັນບໍ່ ມີແຕ້ມໄວ້ແລກລີເຈນອີກ ໄດ້ໜຶ່ງໂຕ ໜຶ່ງເກືອບສອງໂຕ ເຫັນບໍ່ ໄດ້ມາອີກແລ້ວ. ຂາດອີກ 58 ແຕ້ມ ໂຕອັນລີເຈນນີ້ ຂາດອີກ 58 ແຕ້ມກໍແລກໄດ້ສອງໂຕ. ຕອນນີ້ແມ່ນແລກໄດ້ໂຕໜຶ່ງ ກັບແລກໄດ້ໂຕໜຶ່ງ 200 ແຕ້ມ ແລ້ວກໍຊິເຫຼືອອີກ 142 ແຕ້ມ. ຫາມາຕື່ມອີກແຕ່ 58 ແຕ້ມກໍໄດ້ລະ ລີເຈນຫັ້ນ. ດີມາສຸ່ມໂຕນີ້ຫຼິ້ນເລີຍຊະ ພໍດີໄດ້ເວົ້າລະກໍໄດ້. ບໍ່ໄດ້ຫຍັງ ມາຖ້າເບິ່ງໂຕນີ້ ໂຕລະຄອນເອົາ. ບໍ່ໄດ້ຄືເກົ່າເນາະ ດວງບໍ່ຄ່ອຍດີຊ່ວງນີ້. ໄດ້ຕົວມາອີກອັນໜຶ່ງ ພໍດີສຸດທ້າຍ. ປະມານນີ້ ບໍ່ມີຫຍັງຫຼາຍ ຊ່ວງນີ້ບໍ່ຄ່ອຍໄດ້ເຮັດຄລິບ ແລ້ວກໍບໍ່ຄ່ອຍໄດ້ເຮັດລົງ ເພາະວ່າຂີ້ຄ້ານ ແຕ່ກໍເຕີມຄືເກົ່າຫັ້ນແຫຼະ ເຕີມເລື້ອຍໆ ແຕ່ກໍບໍ່ໄດ້ເຮັດຄລິບລົງ ຂີ້ຄ້ານເຮັດແລ້ວນະຊ່ວງນີ້ນະ. ໃຈບໍ່ເອົາ ໄປຫຼິ້ນເກມອື່ນໝົດລະ ຫຼິ້ນເກມເຕະບານ ຫຼິ້ນເກມຄອມຊ່ວງນີ້.